ສຳມາທິດຖິ 10 ນີ້ ມີຢູ່ 10 ຂໍ້ ເຊິ່ງເປັນຫຼັກໃນການໃຊ້ວັດວ່າຄົນມີຄວາມເຫັນຖືກ ຫຼື ມີຄວາມເຫັນຜິດ. ເພາະຖ້າບອກວ່າສຳມາທິດຖິ ມິດສາທິດຖິນີ້ ລາວມີຫຼັກເກນວັດບໍ່ ຈັ່ງຊີ້ນະ. ພະພຸດທະເຈົ້ານະຕັດຫຼັກວິຊາການໄວ້ເລີຍ 10 ຂໍ້. ເພາະນັ້ນ ສຳມາທິດຖິ ສຳມາທິດຖິກໍເວົ້າກັນ ຜູ້ໃດເຫັນບໍ່ຄືກັບຂອງ ເຫັນນີ້ຄືທິດຖິນະ ທິດຖິແປວ່າຄວາມເຫັນນະ. ເພາະນັ້ນເນຍ ຜູ້ໃດມີຄວາມເຫັນ ຄວາມຄິດ ຄວາມຄິດ ຫຼື ການກະທຳບໍ່ຄືກັບຂອງເນຍ ກໍຊິວ່າມິດສາທິດຖິໂລດກໍບໍ່ໄດ້ ກໍມີຫຼັກການໃຫ້ວັດຢູ່ 10 ຂໍ້. ຂໍ້ແລກເນຍ ທານມີຜົນວ່າຊັ້ນ. ເພິ່ນກໍບອກວ່າ ຄັນຜູ້ໃດເປັນມິດສາທິດຖິ ກໍມີຄວາມເຫັນວ່າ ການໃຫ້ທານເນຍ ບໍ່ມີຜົນອີ່ຫຍັງດອກ ບໍ່ເກີດຜົນເກີດປະໂຫຍດອີ່ຫຍັງ. ນີ້ຈຶ່ງມີບາງຄົນ ທັງທີ່ອີ່ຫຼີແລ້ວ ຕອນແລກນີ້ກໍໃຫ້ທານ ໄດ້ແສງນຳເຂົາໄປແລ້ວເດ້ນະ ບໍລິຈາກໃຫ້ມູນນິທິກັນຈອມພະລັງນີ້ ກໍຂໍເງິນຄືນ. ອາດຕະມານີ້ ອັນນີ້ເດົານະ ເດົາໃຈວ່າ ຕອນໃຫ້ກໍຢາກໄດ້ແສງນຳເຂົານະ ຕອນຂໍຄືນກໍຢາກໄດ້ແສງອີກ. ທານງ່າຍໆ ມີຜົນຄື ຄຸນຊິເອົາຫຍັງໄປໃຫ້ທານກໍຊ່າງ ໄດ້ກິນອີ່ມນະ ຂ້າເນື້ອຂ້າສັດໄປທຳທານ ຢ່າງໜ້ອຍໆ ມັນກໍມີຜົນຄື ໄດ້ກິນອີ່ມ ໄດ້ມີເຫື່ອມີແຮງ ຕໍ່ສູ້ໄປອີກວັນໜຶ່ງນະ. ຄັນເອົາເຫຼົ້າເອົາເບຍໄປໃຫ້ຄົນກິນ ວ່າເຈົ້າຂອງໄປໃຫ້ທານ, ເອົາຢາສູບໄປຖວາຍພະ ວ່າເຈົ້າຂອງໄດ້ທຳທານ, ມັນມີຜົນຄືກັນນະ. ມີຜົນເຮັດໃຫ້ຕິດຢາສູບບໍ່ໄດ້ເລີກຈັກເທື່ອ, ແລ້ວກໍເອົາຢາສູບໄປທຳບຸນ ມັນກໍບໍ່ເປັນບຸນ ມັນເປັນບາບນະ ເຫັນບໍ່? ມັນມີຜົນນະ ແຕ່ມັນມີຜົນເປັນກຸສົນ ຫຼື ມີຜົນເປັນບາບອະກຸສົນນະ. ຜົນນີ້ມັນມີຢູ່ສອງສ່ວນຢູ່ຊີ້. ທານໃຫ້ຜົນ ທານມີຜົນ ເຮົາເຊື່ອແມ່ນບໍ່? ເຊື່ອວ່າການໃຫ້ທານມີຜົນ, ແຕ່ຕ້ອງເຂົ້າໄປດູໃນລາຍລະອຽດວ່າ ເມື່ອເຮົາທຳທານໄປແລ້ວ ເປັນຜົນທີ່ດີ ເກີດປະໂຫຍດຕໍ່ຜູ້ຮັບທານນັ້ນ, ແລ້ວສິ່ງທີ່ເຮົານຳໄປທຳທານ ກະເປັນສິ່ງທີ່ສະອາດບໍລິສຸດ, ບໍ່ໄດ້ໄປລັກໄປປຸ້ນ, ໂດຍສະເພາະໄປປຸ້ນຊີວິດຜູ້ໃດມາທຳທານເລີຍ. ອັນນີ້ກໍເລິກເຊິ່ງເຂົ້າໄປອີກນະ. ແຕ່ວ່າຫຼັກການງ່າຍໆວ່າ ຄັນຜູ້ໃດມີຄວາມເຊື່ອວ່າການໃຫ້ທານນີ້ບໍ່ເກີດຜົນຫຍັງດອກ, ບໍ່ໃຫ້ ບໍ່ເສຍສະຫຼະດອກນະ, ເອົາໄປຊື້ເຫຼົ້າກິນດີກວ່າວ່າຊັ້ນນະ. ນີ້ບາງຄົນກໍປານນັ້ນ, ແຕ່ບາງຄົນກໍມີສ່ຳໃດກໍໃຫ້ຢູ່ ວັດຖຸທານກໍໄດ້. ບໍ່ມີອາຫານດີໆ ກໍຍັງພະຍາຍາມເອົາເຂົ້າໜຽວຊື່ໆນີ້ໃສ່ບາດ ຫຼືເຂົ້າຈ້າວ, ມີກ້ວຍ ມີໝາກໄມ້ຜົນລະໄມ້, ບໍ່ໄດ້ເຮັດອາຫານອະຮ່ອຍໆໃສ່ບາດ ກໍເຮັດຢູ່, ກໍຕາມຖານະ, ບໍ່ຕ້ອງໄປດີ້ນລົນໃຫ້ເຈົ້າຂອງເດືອດຮ້ອນນະ. ບໍ່ມີເງິນມີຄຳທຳບຸນ ກໍມີເຫື່ອມີແຮງ ມີສະຕິມີປັນຍາ ກະຊ່ອຍກັນເຮັດແນວດີໆໃຫ້ມັນເກີດຂຶ້ນ ໃນໝ່ອງເຮົາຢູ່ເຮົາອາໄສ ໃນບ້ານໃນເຮືອນ ຫຼືເຮົາຢາກບຳເພັນກຸສົນ ຈັ່ງເພິ່ນ ດຽວນີ້ເພິ່ນກໍມີຈິດອາສາຈັ່ງຊີ້ ເນຍ ກໍຈັ່ງນາຍກັນຈອມພະລັງ ລາວກະຊວນໝູ່ເຮັດທານ ບອກໄປໃນສັງຄົມວ່າ ນີ້ຊິໄປເຮັດນັ້ນ ຊິໄປທຳນີ້ນະ ຊິໄປສ້າງຫ້ອງນ້ຳເດ້ວ່າຊັ້ນ. ເຫັນບໍ່? ມັນເກີດຜົນບໍ່ລະ? ໄປສ້າງຫ້ອງນ້ຳແລ້ວກໍໄດ້ໃຊ້ ມັນເກີດຜົນບໍ່? ນີ້ເອົາງ່າຍໆນະ. ເຂົາເອົາອາຫານໄປທຳບຸນທີ່ວັດ ມັນກໍເກີດຜົນ, ແຕ່ວ່າມັນເປັນຜົນພໍໄດ້ເຊົາເມື່ອຍເຊົາຫິວ ໄດ້ກິນອີ່ມ ນີ້ເກີດຜົນ. ແຕ່ຖ້າໃຫ້ມັນເກີດຜົນທີ່ດີຍິ່ງຂຶ້ນ, ສິ່ງທີ່ເຮົານຳໄປໃຫ້ທານ, ຈັ່ງເຮົາທຳບຸນຕັກບາດຊຸມື້ນີ້ນະ, ເຂົາເອີ້ນວ່ານິດຈະທານແມ່ນບໍ່? ຢາກໃຫ້ມັນໃຫ້ຜົນດີທີ່ສຸດ, ໄດ້ເກີດສິນເກີດທຳນຳ ນະ ທານເນີ້ຍຈະຕ້ອງມີສີນພ້ອມນະ. ເພາະນັ້ນນີ້ ເອົາຂໍ້ແລກນີ້ ທານມີຜົນ. ຂໍ້ຕໍ່ມານີ້ ຍັນຍະພິທີມີຜົນວ່າຊັ້ນ. ຍັນຍະພິທີກໍນີ້ລະ ຫຼວງພໍ່ໂພທິລັກເພິ່ນບອກວ່າ ຍັນຍະພິທີມັນເປັນຄຳພາສາໂບລານ ຂໍ້ສີນຕ່າງໆທີ່ພຸດທະເຈົ້າບັນຍັດໄວ້ ແລ້ວເຮົາເອົາຂໍ້ສີນເຫຼົ່ານັ້ນໄປໃຊ້ໃນຊີວິດຈິງໆ. ເພາະນັ້ນ ຍັນຍະພິທີບໍ່ແມ່ນວ່າຕັ້ງໂຕະທຳພິທີກຳນະ ຫາຫົວໝູມາ ຫາໄກ່ຫາເປັດມາ ຫາໝາກໄມ້ຜົນລະໄມ້ ຫາຫຍັງມາເສັ້ນສວງ ຍັນຍະພິທີມີຜົນ ບວງສວງມີຜົນ ພາສາໂບລານທັງນັ້ນ. ເພາະນັ້ນ ຍັນຍະພິທີມີຜົນນີ້ ຄວາມໝາຍທີ່ເປັນທຳມະອີ່ຫຼີແລ້ວກໍຄື ເຮົາຕັ້ງໃຈສະມາທານເອົາສີນມາປະຕິບັດ. ຍັນຍະພິທີຄືຂໍ້ປະຕິບັດຕ່າງໆທີ່ພຸດທະເຈົ້າບັນຍັດໄວ້ນີ້ລະ. ສີນຫ້າ ສີນແປດນີ້ ຄືຍັນຍະພິທີທີ່ມີຜົນຕໍ່ຊີວິດແນ່ນອນນະ. ເພາະນັ້ນ ຍັນຍະພິທີມີຜົນນີ້ ບໍ່ແມ່ນພໍເວົ້າຄຳວ່າຍັນຍະພິທີກໍຄິດພໍ້ອັນນະ ທີ່ເຮົານະ ແຕ່ງເຂົ້າຕອກດອກໄມ້ໄປບູຊາ ບູຊາພະພຸດທະຮູບບ້າງ ບູຊາພະຍານາກບ້າງ ແລ້ວກໍໄປຂໍນະ ບູຊາພຸດທະຮູບກໍຂໍໃຫ້ຜູ້ຂ້າຢູ່ເຢັນເປັນສຸກ ຂໍຊື່ໆບໍ່ໄດ້ນະ. ເຮັດອີ່ຫຍັງແຮ່ງແນວທີ່ເຮັດໃຫ້ເຈົ້າຂອງເຈັບເຈົ້າຂອງປ່ວຍກໍຢ່າໄປເຮັດ. ນັ້ນສະຫຼຸບລວມວ່າຍັນຍະພິທີມີຜົນກໍຄື ຂໍ້ປະຕິບັດຕ່າງໆທີ່ພຸດທະເຈົ້າບັນຍັດໄວ້ ເຮົານຳໄປປະຕິບັດກັບຊີວິດນະ ເອົາສີນຫ້ານີ້ໄປປະຕິບັດກັບຊີວິດນີ້ ມັນມີຜົນ ມີຜົນດີແນ່ນອນ ຄັນເຮົາປະຕິບັດສີນຫ້າໄດ້ຈິງໆ ແມ່ນບໍ່? ນີ້ຄືຍັນຍະພິທີທີ່ສຳຄັນນະ. ບວງສວງ ເຊັ່ນໄຫວ້ບວງສວງ ທຳພິທີກຳຕ່າງໆ ເຮົາຊິຄິດພໍ້ພາບງານພິທີຕ່າງໆ ມັນກໍມີຜົນເທິງເຊີງຈິດຕະວິທະຍາ. ເລື່ອງບາງເລື່ອງນີ້ ພິທີກຳຫຼາຍໆແນວນີ້ ຄົນລຸ້ນໃໝ່ສະໄໝໃໝ່ນີ້ກໍມອງວ່າມັນເປັນເລື່ອງລ້າສະໄໝ ແຕ່ອີ່ຫຼີແລ້ວເລື່ອງຈິດວິນຍານມະນຸດນີ້ມັນເລິກເຊິ່ງ. ຍິ່ງມະນຸດເຊີງເທວານິຍົມນີ້ ໂອ້ໂຫ ພິທີກຳນີ້ມັນນະ ສຸດໆເລີຍແຫຼະ ພວກເທວານິຍົມ. ເທວານິຍົມຄືພວກມີຄວາມຄິດວ່າ ມີອີ່ຫຍັງຢູ່ນອກໂຕນອກຕົນທີ່ເຮົາມອງບໍ່ເຫັນ ຊິຄອຍບັນດົນບັນດານຫັ້ນນະ ມີເທວະດາ ມີພະພົມພະອິນຢູ່ ຊິໃດກໍບໍ່ຮູ້ ຢູ່ໃນຄວາມຮູ້ສຶກທີ່ເຂົາມີນັ້ນລະຫັ້ນນະ. ຖ້າເຂົາໄດ້ເຮັດພິທີກຳອີ່ຫຍັງຕ່າງໆຈັ່ງຊັ້ນລະ ຢ່າງໜ້ອຍໆເຂົາມີຜົນຕໍ່ຈິດໃຈເຂົາລະ ເປັນເຊີງຈິດຕະວິທະຍາ. ແຕ່ຄັນຫຼັກຂອງພຸດເຮົານີ້ຖືວ່າ ໂອ້ຍ ມັນເຮັດພິທີກຳແນວນີ້ ມັນກໍເກີດຜົນນັ້ນລະ ເກີດຜົນໃນເຊີງຈິດຕະວິທະຍາ ໃຫ້ນະ ຊາວນາຊິເຮັດໄຮ່ເຮັດນາແມ່ນບໍ່? ຄັນແມ່ນໂຍມພໍ່ອາດຕະມາສະໄໝໂບລານນີ້ ເຮັດຄຳໝາກ ຄຳໝາກຄົນຊ່ຽວນີ້ລະນະ ໄປເຫງົ້າໄມ້ຕົ້ນໃດຕົ້ນໜຶ່ງຢູ່ໃນທົ່ງນານັ້ນລະ ແລ້ວກໍໄປເວົ້າແມ່ທໍລະນີວ່າຊິເຮັດນາລະເດີ ວ່າຊັ້ນນະ. ເອົາອີ່ຫຼີເດີ ບໍ່ໄດ້ເວົ້າລໍ້ຫຼິ້ນເດີ ເລື່ອງຈິງ. ໃຫ້ໄປເວົ້າແມ່ທໍລະນີວ່າຊິເຮັດນາລະເດີ ບາດນີ້ໃຫ້ເຂົ້າກ້າໃນນາງາມ ວ່າຊັ້ນ. ລາວກໍເວົ້າຈົ່ມຂະມຸບຂະມິບໄປ ອາດຕະມາກໍເປັນເດັກໆກໍເຫັນເຮັດທຸກປີ. ມື້ນັ້ນຊິດຳນາ ແຫກນາ ວ່າຊັ້ນ. ອັນນັ້ນກໍເຮັດນາອີ່ຫຼີລະ ກໍລົງໄຮ່ແຫກ ແຫກພາສາລາວນີ້ກໍຄື ອັນ ເຮັດຄັ້ງແລກນັ້ນລະ ເຮັດນາເຮັດຫຍັງແລ້ວກໍແຫກນາໄປນະ. ກໍຍັນຍະພິທີຂອງເພິ່ນລະ ເພິ່ນ ອີ່ຫຼີມັນມີຜົນບໍ່ລະ? ອັນນະ ເພິ່ນເວົ້າໄປໃຫ້ເຂົ້າງາມ ໃຫ້ອີ່ຫຍັງກໍວ່າໄປເນາະ ແຕ່ວ່າເຂົ້າຊິງາມມັນຕ້ອງໃສ່ປຸ໋ຍເດ້ ບໍ່ແມ່ນວ່າເຮັດພິທີກຳຈັ່ງຊັ້ນດອກ ເຂົ້າມັນຊິງາມນະ. ແມ່ທໍລະນີ ອັນນະ ແມ່ທໍລະນີກໍຊ່ອຍບໍ່ໄດ້ເດ້ ຄັນມັນແລ້ງ ເຫັນບໍ່? ແຕ່ວ່າມັນມີຜົນທາງຄວາມເຊື່ອຄວາມຄິດ. ອັນນີ້ເສັ້ນສວງແບບອອກໄປເຊີງເທວານິຍົມ. ສະຫຼຸບລວມໆວ່າຍັນຍະພິທີມີຜົນບໍ່ນີ້ ມັນມີຜົນແນ່ຕໍ່ ຄວາມຮູ້ສຶກນຶກຄິດ ຈິດວິນຍານມະນຸດ ບໍ່ວ່າຊິເປັນພິທີກຳອີ່ຫຍັງກໍຊ່າງ ແຕ່ວ່າເປັນຜົນໃນເຊີງງົມງາຍ ຕໍ່ໄປຫຼົງເຊື່ອນັ້ນນະ ເປັນເທວະນິຍົມໄປເລີຍ ຄິດວ່າມີແນວມາບັນດົນບັນດານໄປເລີຍນັ້ນ ອັນນັ້ນມັນມີຜົນນະ ແຕ່ວ່າໂທດທີນະ ມີຜົນເຮັດໃຫ້ໂງ່ໜັກເຂົ້າໄປອີກ ເອົາ ປ່ຽນຄຳວ່າໂງ່ວ່າອະວິຊຊາໜັກເຂົ້າໄປອີກກໍໄດ້ນະ ມັນບໍ່ມີຜົນໃນທາງທີ່ເຮັດໃຫ້ເປັນຜູ້ຮູ້ຜູ້ຕື່ນນະ ຜູ້ເບີກບານຂຶ້ນມາ. ບັດນີ້ຂໍ້ທີສີ່ ນີ້ໂຍມກໍຖາມມາຂໍ້ທີສີ່ ສຸຄະຕະທຸຄະຕານັງ ກຳມານັງ ພະລັງວິປາໂກ ແປງ່າຍໆວ່າ ກຳ ການກະທຳທຸກສິ່ງທຸກຢ່າງເນີ້ຍ ມີຜົນ. ເພາະນັ້ນໂດຍລວມໆເນີ້ຍ ສຸຄະຕະທຸຄະຕານັງ ກຳມານັງ ພະລັງວິປາໂກ ນີ້ ກໍຄືພະພຸດທະເຈົ້າເພິ່ນສອນໄວ້ໃນສຳມາທິດຖິ 10 ຂໍ້ທີ 4 ນີ້ວ່າ ທຸກສິ່ງທຸກຢ່າງທີ່ມະນຸດກະທຳລົງໄປນີ້ ບໍ່ວ່າດີ ບໍ່ວ່າຊົ່ວ ມີຜົນນະ. ຊົ່ວນີ້ເຮົາກໍເຫັນນະ ຊົ່ວຄືບໍ່ດີນີ້ນະ ນີ້ຈັ່ງເວົ້າກັນໜັກໜາເດ້ນີ້ ກຸ່ມສະແກມເມີນີ້ ເຂົາເຮັດຊົ່ວແມ່ນບໍ່? ເຮັດບໍ່ດີ ນອກຈາກມີຜົນຕໍ່ເຂົາ ຄືເຂົາທຳບາບ ເຂົາຫຼອກລວງຜູ້ຄົນແລ້ວ ສົ່ງຜົນກະທົບກັບຄົນທີ່ຖືກຫຼອກລວງນຳນະ. ອັນນີ້ຄືກຳທີ່ຄົນຄົນໜຶ່ງ ຫຼື ຄົນກຸ່ມໜຶ່ງຫຼອກລວງຜູ້ຄົນນະ ນັ້ນລະ ຫຼອກໃຫ້ມັກບ້າງ ຫຼອກໃຫ້ລົງທຶນບ້າງ ຫຼອກສາລະພັດທຸກສິ່ງທຸກຢ່າງ ຫຼອກຈົນກວ່າຊິຫຼົງໄປເປັນເຫຍື່ອ. ຄົນທີ່ຫຼົງເຂົ້າໄປເປັນເຫຍື່ອ ກະໄດ້ຮັບຜົນກະທົບຢ່າງຮຸນແຮງ. ຄົນທີ່ຫຼອກເຂົາກະໄດ້ເງິນ ໄດ້ບາບພ້ອມນະ. ນີ້ຄືກຳບໍ່ດີນະ ນີ້ຍົກຕົວຢ່າງ ກຳບໍ່ດີນີ້ໄປຄ້າຢາເສບຕິດ ໄປຫຼິ້ນການພະນັນ ໄປຂ້າສັດຕັດຊີວິດ ມັນມີຜົນເບິດ. ພຽງແຕ່ວ່າເຮົານີ້ເຊື່ອສ່ຳໃດນະ. ແຕ່ບາງຄົນກໍເຊື່ອນະວ່າຂ້າສັດມັນເປັນບາບ ກໍຢ້ານຢູ່ ແຕ່ວ່າມັນຍັງບໍ່ອອກ ຍັງບໍ່ຫຼີກ ຍັງບໍ່ລ່ຽງນະ ກໍຍັງຂ້າຢູ່ ຂ້າຈົນເບິດແຮງ ຂ້າສັດ ຄືເບິດແຮງທຳບາບ ຈັ່ງເຊົາທຳນະ. ອັນຈັ່ງຊີ້ນີ້ ໂອ້ຍເນາະ ເກີດມາເປັນຄົນຢ່າຊິປານນັ້ນເດາະເນາະ ຮອດເວລາສ່ຳໃດສ່ຳໜຶ່ງ ໂອ້ຍ ເຊົາດີກວ່າ ເປັນບາບເປັນກຳ. ນີ້ຄັນເຮົາເຊື່ອນະ. ເພາະນັ້ນ ຄັນມິດສາທິດຖິກໍມີຄວາມເຫັນວ່າ ເຮັດບາບເຮັດກຳອີ່ຫຍັງໄປແລ້ວ ມັນບໍ່ມີຜົນຫຍັງດອກ ຈົນມີຄຳເວົ້າແມ່ນບໍ່ນະ. ຄົນບາງຄົນເຂົາໂກງ ເຂົາຄືລວຍແທ້ ວ່າຊັ້ນ ໄປຕັດສິນຊີວິດຄົນແຄ່ຄວາມສຳເລັດທາງວັດຖຸ. ເພາະນັ້ນເນີ້ຍ ສຸຄະຕະທຸຄະຕານັງ ກຳມານັງ ພະລັງວິປາໂກ ນີ້ ພຸດເຈົ້າເພິ່ນຈັ່ງສອນວ່າ ຄັນຜູ້ໃດມີຄວາມເຫັນວ່າ ກຳຄືການກະທຳທາງກາຍ ທາງວາຈາ ແລະກະທາງໃຈນີ້ ບໍ່ມີຜົນຫຍັງດອກນະ ເປັນມິດສາທິດຖິ. ເພາະພຸດທະເຈົ້າຢືນຢັນວ່າ ກຳ ການກະທຳທຸກສິ່ງທຸກຢ່າງນີ້ບໍ່ໄຮ້ຜົນ. ສຸຄະຕະທຸຄະຕານັງ ກຳມານັງ ພະລັງວິປາໂກ ນີ້ ໃຫ້ເຊື່ອວ່າ ການກະທຳບໍ່ວ່າທາງກາຍ ຄືຂ້າສັດ ລັກຊັບ ປະພຶດຜິດໃນກາມນີ້ ເກີດຜົນຈັ່ງໃດ? ເບິ່ງເອົາຂ່າວຕ່າງໆໃນສັງຄົມ. ການກະທຳທາງວາຈາ ເວົ້າເທັດ ສໍ່ສຽດ ຄຳຫຍາບເພ້ອເຈີ້ ມີຜົນບໍ່? ຂະໜາດເວົ້າຈິງເຄິ່ງດຽວ ຈັ່ງອະດີດແມ່ທັບພາກທີ 2 ພົນໂທກຸ້ງ ລາວເວົ້າຈິງເຄິ່ງດຽວ ຢູ່ປະຖົມມະໂສກ ລາວເວົ້າວ່າລົບໄປ 6 ຊົ່ວໂມງ ມີຄົນບອກວ່ານະ ຢ່າຟ້າວລົບຕໍ່ ຄຸຍກັນກ່ອນນະ ເໝືອນກັບບອກໃຫ້ເຊົາລົບ ທັງທີ່ທະຫານເຂົາວາງແຜນງານກັນໝົດ ກໍມີຄົນໄປແຊກແຊງ. ນີ້ເວົ້າຈິງເຄິ່ງດຽວນະ ເວົ້າບໍ່ເບິດວ່າຜູ້ໃດເວົ້າ. ໂອ້ໂຫ ຄົ້ນກັນອຸດຕະລຸດເລີຍ. ນີ້ເຫັນວ່າກຳທາງວາຈານະນີ້ນະ. ວົ້າຈິງບໍ່ເບິດ ເວົ້າເບິດບໍ່ໄດ້ ກໍເວົ້າໄດ້ສ່ຳນີ້. ແຕ່ວ່າເວົ້າສ່ຳນັ້ນ ຂໍ້ການເມືອງກໍສືບກັນໄດ້ແລ້ວນະ ເພາະວ່າພຸດທະເຈົ້າບອກວ່າ ຄວາມລັບມັນບໍ່ມີໃນໂລກນະ ມັນບໍ່ມີໃນໂລກດອກນະ ພຽງແຕ່ວ່າເວົ້າມາເປັນທາງການບໍ່ ເວົ້າໃຫ້ຕໍ່ພາບຕໍ່ຈິກຊໍເອົາກໍໄດ້. ນີ້ເຫັນບໍ່ ມັນເປັນກຳທາງວາຈາ ບໍ່ວ່າຊິເວົ້າເປັນກຸສົນ ເວົ້າເປັນອະກຸສົນ. ເວົ້າເປັນກຸສົນກໍເປັນຜົນດີນະ ຖ້າເວົ້າເປັນບາບອະກຸສົນ ມັນກໍເປັນຜົນບໍ່ດີນະ ໄປໃສ່ຄວາມໃສ່ຮ້າຍນະ ຄືຈັ່ງນະ ບາງ ສສ ບາງຄົນ ຊອບໃສ່ຄວາມໃສ່ຮ້າຍ ມີອະຄະຕິຕໍ່ທະຫານນີ້ ອາດຕະມາເວົ້າຂໍອະໄພນະ ມັນມີຢູ່ບໍ່ກີ່ຄົນດອກ ແລ້ວກໍເວົ້າອອກມາ ມັນກໍມີຜົນ ມີຜົນສ່ວນໜຶ່ງຄືຄົນນິຍົມຊົມຊອບ ຄົນເປັນດ້ອມ ກໍຖືກໃຈສະໃຈ ແຕ່ວ່າຄົນອີກສ່ວນໜຶ່ງເຂົາກໍມອງວ່າ ເອະ ເວົ້າແນວນີ້ມັນເວົ້າແບບຄົນບໍ່ຮັກຊາດ ເຫັນບໍ່? ມັນມີຜົນເທິງບວກ ແລະ ລົບ ຢ່າໄປຄິດວ່າມັນມີຜົນແຕ່ບວກ. ໃນຄວາມຮູ້ສຶກຕົວເອງເວົ້າໄປ ມັນອາດຊິມີຄວາມຮູ້ສຶກວ່າ ເຮີ້ຍ ເຮົາເວົ້ານີ້ມັນບວກ ບວກສຳລັບເຮົາບໍ່? ແຕ່ວ່າໃນສ່ວນໜຶ່ງມັນກໍລົບ. ເພາະນັ້ນເນຍ ການກະທຳທາງວາຈານີ້ ມັນກໍມີຜົນແນ່ນອນ. ໃຈລະບາດນີ້ ໃຈເນຍ ມັນເປັນເລື່ອງຂອງຄວາມຮູ້ສຶກນຶກຄິດແມ່ນບໍ່? ໃຈນະ ສັນຍາ ເວທະນານະ ເວທະນາ ສັນຍາ ສັງຂານ ວິນຍານເນຍ ນີ້ຄືໃຈ ຫຼື ຈິດ ຫຼື ວິນຍານນະ. ເວທະນາກໍເປັນພະແນກໜຶ່ງຂອງວິນຍານ, ສັນຍາກໍເປັນພະແນກໜຶ່ງຂອງວິນຍານ, ແຕ່ກໍຄືວິນຍານນັ້ນ ແຕ່ມັນເປັນພະແນກໜຶ່ງ. ສັງຂານກໍເປັນວິນຍານ ແຕ່ກໍລວມລົງທີ່ວິນຍານນະ. ເປັນຈັ່ງໃດບາດນີ້? ໃຈນະ ຄວາມຮູ້ສຶກນຶກຄິດ ການເຮັດການກະທຳທັງໝົດນັ້ນລະ ຂ້າສັດຕັດຊີວິດ ເຮັດທຸກສິ່ງທຸກຢ່າງມາຕັ້ງແຕ່ການກະທຳກຳທາງກາຍ ມາຮອດການກະທຳກຳທາງວາຈາ ຫັ້ນນະ ແລ້ວກໍລວມລົງທີ່ໃຈ ລວມລົງໃນຈິດວິນຍານ. ເພາະນັ້ນ ຄັນຜູ້ໃດເຮັດບາບທຸດຈະລິດ ເຮັດບໍ່ດີ ມັນກໍສະສົມເປັນວິບາກກຳທີ່ບໍ່ດີ ເປັນອະກຸສົນລະກຳລົງໄປໃນຈິດວິນຍານ ຫັ້ນນະ. ບາດທີນີ້ຄັນຍາມເກີດພູມເກີດປັນຍາ ຄິດຊິເຊົາຊິເລີກນີ້ ມັນສະສົມລົງໄປໃນຈິດໜັກໆນີ້ ມັນເລີກບໍ່ໄດ້ ເຫັນບໍ່? ຄືຄົນຕິດບຸຫຼີ່ ແຮ່ງໄປເວົ້າຜິດຫຼັກທຳມະ ບອກວ່າບໍ່ໄດ້ບວດມາເລີກບຸຫຼີ່ ຫັ້ນນະ ແລ້ວກໍບອກວ່າບຸຫຼີ່ເນຍ ບໍ່ໄດ້ສູບເພາະວ່າມີກິເລດ ແຕ່ວ່າສູບເພາະຄວາມຕ້ອງການຂອງທາດຂັນ ມັນກໍຢູ່ໃນວິນຍານນັ້ນ ໂອ້ໂຫ ແຮ່ງເວົ້າຜິດຫຼັກສັດຈະທຳ ກໍຮັບກຳເອົາລະເນາະ. ກໍແປວ່າໃດ ເຊົາສູບບຸຫຼີ່ບໍ່ໄດ້ຈົນຮອດມື້ຕາຍ ແຄ່ເລື່ອງບຸຫຼີ່ຍັງເລີກບໍ່ໄດ້ ຫັ້ນນະ. ຢ່າໄປອວດເກັ່ງວ່າເກັ່ງອີ່ຫຍັງໜັກອີ່ຫຍັງໜາເລີຍນະ ອີ່ຫຼີ. ເວົ້າເປັນຫຍັງຄືອາດຕະມາມາເນັ້ນ ມັນເປັນຮູບປະທຳໄງວ່າ ເມື່ອສະສົມກິເລດລົງໄປໃນຈິດວິນຍານແລ້ວນີ້ ຕໍ່ໃຫ້ຄຸນຮູ້ວ່າ ສິ່ງນີ້ມັນເປັນສິ່ງບໍ່ດີນະ ແຕ່ຄຸນຈະມີກຳລັງໄມ່ພໍທີ່ຈະເລີກສິ່ງນີ້ໄດ້ ເພາະຄຸນສະສົມລົງໄປໃນຈິດວິນຍານ ເຮັດບາບ ເຮັດທຸດຈະລິດນະ ຫຼອກລວງຕໍ່ສັດຈະທຳ. ພໍຊິເລີກຊິເຊົາ ມັນເປັນຢາງໜຽວ ມັນໜັກ ມັນເປັນວິບາກບໍ່ດີແມ່ນບໍ່? ເພາະເຮົາໃສ່ຄວາມຄິດໃຫ້ຄົນໃນສັງຄົມເຊື່ອໄປນຳອີກໃນທາງທີ່ບໍ່ຖືກຕ້ອງ. ເພາະນັ້ນກຳມີຜົນ ພຸດທະເຈົ້າຕັດເນຍ ຜູ້ໃດບໍ່ເຊື່ອວ່າກຳມີຜົນເນຍ ເປັນມິດສາທິດຖິ. ແຕ່ຕ້ອງບອກວ່າມັນມີຜົນສອງສ່ວນ ກຳດີມັນກໍມີຜົນດີ ກຳບໍ່ດີມັນກໍມີຜົນບໍ່ດີ. ແຕ່ວ່າບາງເທື່ອເຮົາເຮັດກຳດີ ເຮົາໄປຮຽກຮ້ອງວ່າຍາມໃດກຳດີຊິໃຫ້ຜົນເຮົາ ເຮົາຄືເຮັດດີຢູ່ ທຳບຸນໃຫ້ທານຫຍັງ ຫຼາຍຄົນຟູມຟາຍເດ້ ທຳບຸນໃຫ້ທານກໍເຮັດຢູ່ ເຮັດນັ້ນເຮັດນີ້ກໍເຮັດຢູ່ ຊີວິດຄືເປັນແນວນີ້ ຟູມຟາຍນະ ຊີວິດຄືເປັນຈັ່ງຊີ້. ເປັນຫຍັງເຮົາຈັ່ງຄິດແຕ່ວ່າເຮົາເຮັດກຸສົນສ່ຳນີ້ ແລ້ວເຮົາຊິຮຽກຮ້ອງເອົາເລີຍ? ຮົາບໍ່ຄິດວ່າ ໂອ້ ຫຼາຍພົບຫຼາຍຊາດທີ່ຜ່ານມາ ຕາມຄວາມຮູ້ສຶກນຶກຄິດຂອງເຮົາຊຸມື້ນີ້ ສະແດງວ່າເຮົາກໍບໍ່ແມ່ນຄົນມີກຸສົນອີ່ຫຍັງມາກມາຍດອກ ຍັງເປັນຄົນບາບ ຄົນກິເລດໜາຢູ່ ກໍສະແດງວ່າຊາດກ່ອນໆທີ່ຜ່ານມານີ້ ມັນຕ້ອງເຮັດບໍ່ດີອີ່ຫຍັງມາມາກມາຍ ອັນນີ້ຕັກກະເອົາ ຕັກກະແນວນີ້ມັນເສຍຫາຍຫຍັງດອກ ມັນຕ້ອງເຮັດອີ່ຫຍັງບໍ່ດີມາກມາຍ ຊີວິດເຮົາຈັ່ງປະສົບພົບເຈີຈັ່ງພໍ້ແນວນີ້ ມັນເກີດຈາກເຫດຫຍັງ? ຈາກກິເລດໄງ. ບາງເທື່ອເນີ້ຍ ເລື່ອງຕ່າງໆມັນເກີດຂຶ້ນ ມັນເກີດຈາກກິເລດ ແຕ່ວ່າກິເລດມັນສະສົມມາຈັກພົບຈັກຊາດແລ້ວນະ ກິເລດມັນສະສົມມາຈັກພົບຈັກຊາດແລ້ວນະ. ເພາະນັ້ນນີ້ ໂຕເຮັດໃຫ້ເປັນອະກຸສົນລະວິບາກທີ່ສຸດກໍຄືກິເລດ ມັນບໍ່ແມ່ນເລື່ອງອື່ນນີ້. ບັດນີ້ຊາດນີ້ເຮົາມາເຫັນມາຮູ້ ໂອ້ຍ ກິເລດ ຫຼືວ່າມັນມີແນວກະທົບກັບຊີວິດ ເຮັດນັ້ນເຮັດນີ້ ເຮັດອີ່ຫຍັງກໍບໍ່ຈະເລີນ ບໍ່ກ້າວໜ້າ ບໍ່ພັດທະນາ. ພຸດເຈົ້າບອກວ່າທຸກຢ່າງເກີດແຕ່ເຫດເດ້ ແມ່ນບໍ່? ເຫດປັດຈຸບັນນີ້ ເອະ ຈິດໃຈເຮົາມັນຄືອ່ອນແອ ຈິດໃຈເຮົາມັນສູ້ເລື່ອງນີ້ບໍ່ໄດ້ ເຮັດໆໄປແລ້ວ ບາງທີເຮົາກໍລົ້ມເລີກນະ ທັງທີ່ເປັນຄົນນະ ເກັ່ງຢູ່ເດ້ ແຕ່ວ່າບາງທີເຮັດໄປຄາວໜຶ່ງ ເບື່ອ ບໍ່ຢາກເຮັດ ຢາກເຮັດແນວໃໝ່ນະ. ມັນເປັນຫຍັງ? ອາດຕະມາມີຄວາມຮູ້ສຶກວ່າມັນບໍ່ເປັນແຕ່ຊາດນີ້ເດ້ ມັນອາດຊິເປັນມາຫຼາຍຊາດ ແມ່ນບໍ່ນະ? ຖ້າເຮົາເຊື່ອວ່າ ເອະ ຊີວິດນີ້ມັນບໍ່ແມ່ນເກີດຊາດນີ້ຊາດດຽວ ທຸກສິ່ງທຸກຢ່າງທີ່ມັນເກີດຂຶ້ນ ມັນປາກົດຂຶ້ນກັບຊີວິດເຮົາ ກັບຈິດໃຈເຮົານີ້ລະ ທີ່ສຳຄັນເຮົາຕ້ອງເອົາໃຈເຮົານີ້ເປັນຫຼັກ ເພາະວ່າໃຈເຮົານີ້ ເຮົາເກີດມາຊາດກ່ອນໆພຸ້ນ ເຮົາຕາຍ ຕາຍ ໃຈເຮົາມັນບໍ່ໄດ້ຕາຍເດ້ ຈິດວິນຍານເຮົາມັນບໍ່ໄດ້ຕາຍນຳຮ່າງທີ່ເຮົາໄດ້ຮ່າງເປັນຫຍັງກໍບໍ່ຮູ້ມາ ຮ່າງເປັນຄົນ ຮ່າງເປັນໝາ ຮ່າງເປັນງົວເປັນຄວາຍມາແຕ່ຊາດກ່ອນໆ. ເກີດເປັນຄວາຍກໍຊິສະສົມຄວາມເປັນຄວາຍລະເນາະ ເກີດເປັນໝາກໍສະສົມຄວາມເປັນໝາ ເກີດເປັນຄົນ ສະສົມຄວາມເປັນມະນຸດບໍ່ລະ ຫຼືເກີດເປັນຄົນ ສະສົມເປັນອີ່ຫຍັງທີ່ໜັກໜາກວ່າຄົນອີກ. ເພາະວ່າຄົນຄັນເຮັດບໍ່ດີນະ ມັນເລວຮ້າຍຍິ່ງກວ່າໝາກວ່າແມວເຮັດເດ້ ເພາະວ່າຄົນມັນມີສະໝອງ ມີມື ມີສັບພະສິ່ງໃນການເຮັດບໍ່ດີ ເພາະນັ້ນຄົນເຮັດບໍ່ດີມັນຈຶ່ງໜັກໜາມາກ. ສັດເຮັດບໍ່ດີມັນກໍແຄ່ນັ້ນລະນະ ສັດບໍ່ເຄີຍເຮັດໃຫ້ໂລກໃບນີ້ພັງດອກ. ສັດຕໍ່ໃຫ້ມັນເຕັມໂລກນີ້ ມັນກໍເຮັດນິວເຄລຍບໍ່ໄດ້ດອກ ສັດນັ້ນນະ ໃຫ້ມັນລັກມັນຂະໂມຍ ມັນກໍແຄ່ລັກກິນໃຫ້ອີ່ມທ້ອງ ກິນອີ່ມແລ້ວມັນກໍເຊົາຂະໂມຍນະ. ຂ້າສັດທີ່ມັນຂ້າສັດກິນ ເສືອຂ້າກວາງກິນ ກິນອີ່ມແລ້ວມັນກໍເຊົາ ມັນບໍ່ໄດ້ຂ້າໄປໃສ່ຕູ້ເຢັນກອງໄວ້ ມັນນັ້ນທັນເຖິກດອກ ໂທດທີນະ ຈິງໆ. ແຕ່ຄົນນີ້ບໍ່ພໍດອກນະ ມີ 100 ລ້ານນີ້ກິນໄດ້ເປັນ 10 ຊາດ ຍັງຢາກມີເປັນແສນລ້ານນະ. ຊິໄດ້ເງິນມາເປັນແສນລ້ານນີ້ ຕ້ອງບຽດບຽນຜູ້ຄົນມາກມາຍສ່ຳໃດ. ເອົາຈັ່ງແກັງສະແກມເມີນີ້ເອົານະ ຄົນທີ່ໃຫ້ການສະໜັບສະໜູນແກັງສະແກມເມີລວຍສ່ຳໃດ ຄົນຈົນເຮັດບໍ່ໄດ້ດອກ. ແລ້ວເອົາຍັງໄງນະ ພໍບໍ່? ເຫັນບໍ່ ຄົນເຮັດໜັກກວ່າ. ເພາະນັ້ນ ຖ້າຜູ້ໃດບໍ່ເຊື່ອກຳ ບໍ່ເຊື່ອວ່າ ໂອ້ ເຮັດຈັ່ງຊີ້ມັນເຮັດບາບ ເອົາປຽບເອົາລັດ ທັງຜູ້ຄົນ ທັງສັງຄົມ ຜົນກະທົບ ຄົນຄ້າຢາເສບຕິດ ຄົນຄ້າຢາບ້າ ຄັນເຂົາຮູ້ສຶກຄິດໄດ້ນະ ກໍຊິດີບໍ່? ແຕ່ຄັນເຂົາກິເລດໜາຈັງ ເຂົາກໍບໍ່ຄິດໄດ້ດອກ ແມ່ນບໍ່ລະ? ກຳເຂົາກໍໜັກໜາໄປເລື້ອຍ ມັນກໍມີຜົນຍາມໃດເທົ່ານັ້ນເອງ. ບາງຄົນກຳຕາມທັນໄວກໍໄດ້ໃຊ້ນະ ບາງຄົນພະຍາຍາມຊິບໍ່ໃຊ້ ແຕ່ສຸດທ້າຍມັນກໍຈຳຍອມຕ້ອງໃຊ້. ໃຊ້ແລ້ວຊິຮູ້ຈັກຈຳບໍ່ລະ ຫຼື ໂອ້ໂຫ ເອົາກູເຂົ້າຄຸກ ແຄ້ນຂະໜາດເລີຍນີ້. ໄປເບິ່ງໜັງນີ້ ຈັບເຈົ້າພໍ່ເຂົ້າຄຸກ ປາດ ມັນແຄ້ນກັນເລີຍ ອອກມາມັນລຸຍເລະໜັກກວ່າເກົ່າອີກ ເພາະວ່າມັນແຄ້ນນະ. ແບບຈັ່ງຊີ້ເຂົາເອີ້ນວ່າຄົນຄິດບໍ່ໄດ້ນະ. ກໍຫວັງວ່າປະເທດໄທຄືຊິບໍ່ມີຄົນແນວນັ້ນນະ. ຖ້າເຊື່ອກຳເຊື່ອວິບາກກະ ໂອ້ຍນະ ເຊົານະ ເຊົາເຈົ້າຄິດເຈົ້າແຄ້ນເນາະ ເພາະພຸດທະເຈົ້າສອນເດ້. ເວນຍ່ອມລະງັບດ້ວຍການໄມ່ຈອງເວນ. ດຽວນີ້ເຮົາກໍເຫັນຄົນຈອງເວນກັນ. ອາດຕະມານັ່ງເບິ່ງຂ່າວ ໂດຍສະເພາະເບິ່ງຂ່າວການບ້ານການເມືອງ ກໍເບິ່ງໜຶ່ງ ສໍ່ສຽດເຮັດໃຫ້ແຕກແຍກ ອັນນີ້ເບິ່ງ ອັນນະ ສອງກໍເບິ່ງວ່າຈອງເວນຈອງກຳ ແຍ່ງຊິງຜົນປະໂຫຍດ ກໍເຫັນຢູ່ ວົນໆຢູ່ສ່ຳນີ້ລະ. ປະຊາຊົນກໍຖືກປັ່ນຫົວໃຫ້ເປັນເຫຍື່ອນະ. ປະຊາຊົນສ່ວນໜຶ່ງທີ່ຕື່ນຮູ້ກໍພໍເຂົ້າໃຈຢູ່ ແຕ່ປະຊາຊົນສ່ວນໜຶ່ງ ຈົນມີປະຊາຊົນບາງສ່ວນນີ້ເຖິງຂັ້ນວ່ານະ ຄົດໂກງກໍບໍ່ເປັນຫຍັງດອກ ວ່າແຕ່ເອົາມາແບ່ງເຮົາ. ຄົນຄິດແນວນີ້ ຄົນມິດສາທິດຖິເດ້ນະ ສະໜັບສະໜູນໃຫ້ຄົນເຮັດທຸດຈະລິດ. ບໍ່ໄດ້ ບໍ່ໂກງນະ. ເຫັນບໍ່ ປະເທດບໍ່ໂກງ ທັງຢູໂຣບ ຈັ່ງສິງກະໂປນີ້ ປະເທດມີການໂກງໜ້ອຍທີ່ສຸດນະ. ເກົາຫຼີໃຕ້ນີ້ເຂົາຈັດໜັກຈັດເຕັມຂະໜາດເລີຍ. ຈີນທີ່ຍິ່ງໃຫຍ່ຂຶ້ນມາໄດ້ ເພາະຈັດການເອົາຄົນໂກງເດ້. ເພາະຄົນໂກງມັນຄືຄົນທຳລາຍສັງຄົມ ທຳລາຍລະບົບທຸກສິ່ງທຸກຢ່າງ ໂຫດຮ້າຍກັບສັງຄົມມາກ. ເພາະນັ້ນ ສະຫຼຸບລວມວ່າ ສຸຂະຕາ ທຸກຂະຕານັງ ກຳມານັງ ພະລັງ ວິປາໂກ. ພະພຸດທະເຈົ້າສອນວ່າໃຫ້ເຊື່ອກຳ ໝາຍເຖິງວ່າຄຳກາງໆນະ ກຳ ບໍ່ວ່າເຮັດດີເຮັດຊົ່ວມີຜົນ. ຖ້າເຊື່ອຈັ່ງຊີ້ບໍ່ມິດສາທິດຖິນະ. ແຕ່ຄັນເຊື່ອວ່ານະ ເຮັດບໍ່ດີປານໃດຄືລວຍແທ້ນະ ລົດຫຼູບ້ານໂຕ ຕຳແໜ່ງໃຫຍ່ ເອີຍ ເຂົາເຮັດບໍ່ດີເຂົາລວຍປານນັ້ນນະ. ຫ້ວຍ ເຮົາກໍເຮັດບໍ່ດີນຳເຂົານະ ເຂົາເຮັດບໍ່ດີບໍ່ເຫັນເຂົາຊິຈົນລົງທຸກຍາກ ໄອ້ຊິຊຸມນະ ກິນອຸດົມການ ກິນອຸດົມຄະຕິນີ້ ຈົນ ຈົນ. ຢ່າໄປມິດສາທິດຖິຈັ່ງຊັ້ນ ຢ່າໄປເຫັນວ່າຄົນໂກງລວຍນີ້ຄືຄົນເກັ່ງ ຄົນວິເສດ ຄົນບາບໜັກນະ. ຄົນເຮົາມັນບໍ່ໄດ້ເກີດຊາດນີ້ຊາດດຽວ. ອັນນີ້ພຸດເຈົ້າຕລັດໄວ້ຊັດເຈນວ່າ ໃນສັງສາລະວັດອັນຍາວນານນີ້ ພຸດເຈົ້າເພິ່ນເວົ້າຕົວຢ່າງຊີວິດເພິ່ນ. ພະພຸດທະເຈົ້າເດ້ ເພິ່ນເວົ້າຕົວຢ່າງຊີວິດໄວ້ວ່າເພິ່ນກໍມີກຳມີວິບາກ ເຮັດບໍ່ດີ. ຄົນແຮ່ງບໍ່ຮູ້ບໍ່ເຂົ້າໃຈອີ່ຫຍັງ ເຮັດບໍ່ດີ ມັນຊິຮັບກຳສ່ຳໃດ ຮັບວິບາກສ່ຳໃດ. ແຮ່ງລວຍຫຼາຍຍ້ອນໂກງ ໂອ້ຍ ມັນຊິໃຊ້ຈັກຊາດແລ້ວຈັ່ງຊິເບິດ. ນີ້ພຸດເຈົ້າຢາກໃຫ້ເຊື່ອແນວນີ້ ບໍ່ແມ່ນຢາກໃຫ້ເຊື່ອດອກ ພຸດເຈົ້າສອນໃຫ້ເຊື່ອ ໃຫ້ເຊື່ອວ່າບາບອະກຸສົນທີ່ມະນຸດເຮັດທັງໝົດທັງຫຼາຍທັງປວງນີ້ ບໍ່ແມ່ນເຫດແຫ່ງຄວາມສຸກຂອງຊີວິດເລີຍນັ້ນລະ ຈະໃຊ້ຮັບກຳຮັບວິບາກຢູ່ອີກຍາວນານສ່ຳໃດນະ.